ເນາະ. ເດີ ເດີ ຮ້າຍກວ່ານີ້ ຮ້າຍກວ່ານີ້ ດີກວ່າເກົ່າ ດີກວ່າເກົ່າເດີນ້ອງເນາະ. ຂອນເຈົ້າມາຢູ່ເຮືອນຢູ່ຊານ ນຳລູກນຳເຕົ້ານະເນາະ ບໍ່ໃຫ້ໄປຢູ່ໃນຖ້ຳໃນ ຢູ່ໃນຜົວແລ້ວເນາະ ໃຫ້ມາຢູ່ເຮືອນຢູ່ຊານ. ກ່ອນທີ່ມັນໄປກໍຂໍໃຫ້ກັບມາເດີນ້ອງເດີເນາະ ໃຫ້ເຂັ້ມແຂງ ໃຫ້ເປັນເສົາຫຼັກຂອງລູກຂອງເຕົ້າໄດ້ບັດນີ້ເດີ ໃຫ້ຢູ່ດີມີແຮງ ຄອບຄົວຂອງເຈົ້າຫັ້ນແຫຼະ. ຜູ້ທີ່ເພິ່ນໄປກະ ຂອບໃຈ ຜູ້ທີ່ເພິ່ນໄປກະຂໍໃຫ້ເພິ່ນກັບມາຫັ້ນແຫຼະ ພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ ເລື່ອງລາວ ເວົ້າເລື່ອງຄວາມຫວັງຂອງນ້ອງເພິ່ນນີ້ ຕອນນີ້ນ້ອງເພິ່ນກະແທບຈະບໍ່ມີແລ້ວ ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ຄົ້ນຫາ ຫຼັກນ້ອງເພິ່ນຕອນນີ້ກະແມ່ນເລື່ອງລູກຜູ້ໃນທ້ອງ ແລ້ວກະຜູ້ຢູ່ນັ້ນເນາະ. ແມ່ນ. ທີ່ວ່າເຈົ້າຈຳເປັນຕອນນີ້ກໍແມ່ນຫຍັງ? ນອກຈາກອັນນັ້ນ ກໍຄືວ່າເມື່ອຄືນນີ້ແຫຼະ ຢາກໄດ້ອັນເຄື່ອງອຸປະກອນອັນຕອນຄອດລູກ. ເຄື່ອງອຸປະກອນກໍມັນຄືຫຍັງເນາະ? ມີແຕ່ເສື້ອຜ້າໜ້າແພ ເຄື່ອງນັ້ນແຫຼະເນາະ. ແມ່ນ. ຜ້າອ້ອມເນາະ ຜ້າອ້ອມ. ເຂົາຊ່ວຍຫຍັງກໍເອົາອັນນັ້ນ ເຮົາກໍບໍ່ໄດ້. ຄືນ້ອງເພິ່ນບໍ່ໄດ້ຕິ ຊ່ອຍຫຍັງກໍເອົາເນາະ ໃຫ້ຫຍັງກໍໄດ້ ພີ່ນ້ອງບໍ່ໄດ້ຂໍ. ເຈົ້າອອກເຮືອນອອກຊານແລ້ວບໍ່? ຫຼືວ່າຢາກເຫັນມີຄລິບມີຫຍັງ ບ່າວຍາວມາມອບໃຫ້ກະ ນ້ອງເພິ່ນມີເວລາເນາະ ຕາມທີ່ນ້ອງເພິ່ນວ່າມີເວລາຢູ່ນີ້ ຊິປະມານອາທິດໜຶ່ງນະນີ້ເນາະ ຢູ່ລາວໆອາທິດໜຶ່ງແມ່ນເມືອນະນີ້ບໍ່? ປະມານອາທິດໜຶ່ງນີ້ແຫຼະ ປະມານອີກອາທິດນ້ອງເພິ່ນຈະແມ່ນກັບເມືອ. ຄັນພີ່ນ້ອງຢາກເຮັດຢາກຊ່ອຍນ້ອງເພິ່ນເທົ່າໃດກໍບໍ່ວ່າກັນ ພີ່ນ້ອງເອີຍເນາະ ຄ່າລົດຄ່າລາງເມືອ ຫຼືວ່າຄ່າຢູ່ຄ່າກິນ ບັດເພິ່ນເມືອພຸ້ນແຫຼະ ຈະຢາກເຮັດຢາກຊ່ອຍນ້ອງເພິ່ນ ຕິດຕໍ່ສອບຖາມໄດ້ ຫຼືວ່າຢາກຜ່ານທາງນ້ອງຕົນເອງກໍໄດ້ຄືກັນ ພີ່ນ້ອງ ບໍ່ມີບັນຫາເນາະ. ໂດຍຕົງເລີຍກໍໄດ້ ແມ່ນເນາະ ຢາກໂອນໃຫ້ເພິ່ນໂດຍຕົງເລີຍກໍໄດ້ເນາະ. ທາງເຟສບຸກເພິ່ນກໍຊື່ນ້ອງປິນ ພີ່ນ້ອງເອີຍ ດຽວບ່າວຍາວຂຶ້ນໃຫ້ກໍໄດ້ເນາະ. ຢາກຕິດຕໍ່ສອບຖາມນ້ອງເພິ່ນເອງ ຫຼືວ່າມາເຮືອນຊານ ຍັງບໍ່ແນ່ໃຈກໍໂທຖາມນ້ອງເພິ່ນດ້ວຍຕົນເອງກໍໄດ້ ພີ່ນ້ອງເອີຍເນາະ. ກາບສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີກັນເບິດຄູ່ສູ່ສູ່ຄົນ ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພໍ້ມາເຈີກັບຊ່ອງຂອງບ່າວຍາວໃນຕອນນີ້ ພີ່ນ້ອງເອີຍ ທາງບ່າວຍາວເອງກະມາຢູ່ບ້ານເຮືອນຊານ ນ້ຳຜາໃຫຍ່ເນາະ ພີ່ນ້ອງເອີຍ ກໍຄືມາຢູ່ເຮືອນນ້ອງປິນ. ພໍດີທາງບ່າວຍາວໄປຢ້ຽມໄປຢາມກັບບ່າວຕຽງທາງຄອບຄົວນ້ອງພອນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ແຕ່ວ່າພໍດີທາງບ່າວຕຽງນັ່ງຢູ່ພຸ້ນ ໂອ້ລົມກັບທາງຄອບຄົວເພິ່ນກ່ອນ ແລ້ວກໍໄດ້ຊິມາຢ້ຽມມາຢາມທາງນ້ອງປິນເນາະ ກໍເປັນອີກຄອບຄົວໜຶ່ງເນາະ ພີ່ນ້ອງເອີຍ ທີ່ຜົວເພິ່ນປະສົບໄພຢູ່ໃນຖ້ຳ ພີ່ນ້ອງເອີຍ. ເຮົາກະຈະມາຖາມ ຢ້ຽມຢາມຖາມຂ່າວນ້ອງເພິ່ນ ກໍຄືສະໄຕຂອງທີ່ເຮົາທີ່ຜ່ານມາຫັ້ນແຫຼະ ພີ່ນ້ອງເອີຍເນາະ. ກະນ້ອງເພິ່ນກະກຳລັງຕັ້ງທ້ອງ 3 ເດືອນ ພີ່ນ້ອງເອີຍເນາະ. ກະ ໂອ້ຍ ໜ້າເຫັນໃຈຢູ່ດອກ ພີ່ນ້ອງເອີຍເນາະ. ກະຊິວ່າຈັ່ງໃດ ເຮືອນຊານປູ່ຍ່າກະບໍ່ໄດ້ໃຫຍ່ເດ້ ພີ່ນ້ອງເອີຍ ຫຼັງນ້ອຍໆເນາະ. ກະແນວນັ້ນແຫຼະ ພີ່ນ້ອງ ກໍຊິເຂົ້າມາຢ້ຽມມາຢາມ ກະມີພໍ່ແມ່ພີ່ນ້ອງ FC ຢາກເຮັດຢາກຊ່ອຍນ້ອງເພິ່ນ ກະແຮ່ງເຫັນດີນຳ ພີ່ນ້ອງເນາະ. ຊ່ວງນີ້ກໍຖືວ່າມໍລະສຸມເນາະ ຈິດໃຈ ຢຽວຢາຈິດໃຈເພິ່ນໄດ້ລະດັບໜຶ່ງແຫຼະ ພີ່ນ້ອງເນາະ. ແລ້ວກໍຊິຖາມທາງນ້ອງປິນນຳ ພີ່ນ້ອງເອີຍ ກໍຄືຊິເອົາແນວໃດຕໍ່ໄປເນາະ. ແຕ່ວ່າຕາມທີ່ບ່າວຍາວຖາມເມື່ອວານນີ້ກໍຄື ຖ້າແລ້ວວຽກແລ້ວງານເບິດແລ້ວ ເບິດທຸກສິ່ງທຸກຢ່າງ ກໍແມ່ນນ້ອງເພິ່ນອາດຈະໄດ້ເມືອ ເພາະວ່ານ້ອງເພິ່ນບໍ່ໄດ້ຢູ່ພີ້ເດ້ເນາະ. ຜູ້ນ້ອງປິນນີ້ແມ່ນກັບເມືອວ່າຊັ້ນເນາະ. ເອົາ ດຽວເຊິ່ງໄປຢ້ຽມໄປຢາມ ແລ້ວກໍຂຶ້ນ ດຽວເຊິ່ງໄປມັດແຂນທາງນ້ອງພອນ ພີ່ນ້ອງເອີຍ. ພໍດີເພິ່ນເຮັດເອີ້ນຂວັນເນາະ ແລ້ວກໍຊິມາຖາມທາງນ້ອງປິນ ບໍ່ໄດ້ເຮັດມັດຕໍ່ແຂນຄືນ້ອງພອນບໍ່ ຫຼືວ່າຍັງຫາມື້ຫາຍາມຢູ່ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ມາກັບນ້ອງພັດໄຊ ບ່າວຕຽງຢູ່ກັບບ່າວແກ້ວ ພີ່ນ້ອງເອີຍເນາະ. ໃຈເດີນ້ອງປາໄຊ. ໄປຊະເນາະ. ເອົາ ໂອເຄ ພີ່ນ້ອງເນາະ ບ້ານເມືອງເພິ່ນກະລຽບງ່າຍເນາະ. ສະບາຍດີເດີ. ເພິ່ນກຳລັງອັນນັ້ນຢູ່ ພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ມາອີກຮອບທີສອງ. ໃຊ່ ມື້ກີ້ນີ້ລາວກຳລັງພັບເສື້ອຜ້າຢູ່ເນາະ ບັດຢ່າພັບແລ້ວເນາະ. ໂດຍ ໂດຍ. ເຮືອນຊານລາວກະແບບ ທາງນັ້ນກະເປັນເຮືອນຄົວເນາະ ຍັງບໍ່ໄດ້ເທພື້ນເທຫຍັງຢູ່ ພີ່ນ້ອງເອີຍ. ອັນນີ້ແມ່ນໃຜນີ້? ອັນນີ້ເປັນນ້ອງສາວ. ນ້ອງສາວ. ອັນນີ້ເປັນເມຍ ເມຍຂອງຜູ້ຕິດຖ້ຳ. ໂອ້ ຢູ່ຕົວນີ້ ອັນເຈົ້າເປັນຫຍັງກັບຜູ້ຕິດຖ້ຳ? ເປັນນ້ອງສາວ. ເປັນນ້ອງບໍ່? ຜູ້ນັ້ນເດ້? ຜູ້ໃພ້. ຫຶ? ເອື້ອຍໃພ້. ເປັນເອື້ອຍໃພ້. ສະບາຍດີເດີ. ກິນເຂົ້າແລ້ວບໍ່? ກິນແລ້ວ. ກິນເຂົ້າແລ້ວເນາະ. ໄມ ສຽງມັນຈະຄ່ອຍ ລາວຈະເວົ້າຄ່ອຍເນາະ. ນັ້ນເດ້ ຢ້ານເພິ່ນບໍ່ໄດ້ຍິນ. ລາວຈະເວົ້າຄ່ອຍໜ້ອຍໜຶ່ງ. ໂດຍ ເພິ່ນສຽງຄ່ອຍເນາະ ສາວອັນຫຼວງພະບາງ. ໃຜຫຼັບບໍ່? ແມ່ນແຫຼະ ຂ້ອຍຫຼັບ. ຫຼັບແຕ່ເຊົ້າ. ເຫັນວ່າທາງພີ້ອາກາດເຢັນກໍຮ້ອນຄືກັນເດ້ເນາະ. ຫຼັບດຸບໍ່? ຫຼັບດຸ ຕະຫຼອດນະ. ອັນ ຂໍອະນຸຍາດນະ ເຈົ້າຫຍັບເຂົ້າມານີ້. ມາຕົວໄກເດີ ບາດນີ້ ມັນບໍ່ເຫັນນະນະ. ໂອເຄ ອັນນ້ອງນອນໃສຊະ? ນອນ ນອນຂ້າງໃນເນາະ. ອາກາດກະຮ້ອນໆຢູ່ພີ່ນ້ອງເອີຍເນາະ ເພາະວ່າໄຟຟ້າດັບ. ທຸກເທື່ອກະດັບບໍ່ນີ້? ແມ່ນ ມັນດັບອັນຊຸມ. ເອົ້າ ຄືວ່າຈັ່ງຊັ້ນເນາະ? ທຸກມື້ເລີຍບໍ່? ແມ່ນ. ຊ່ວງນີ້ກໍຈະແປງ ທຸກມື້ບໍ່ ຫຼືວ່າເປັນນຳເພິ່ນແປງໄຟ? ເພິ່ນຍັງແປງໄຟ. ເປັນນຳເພິ່ນແປງໄຟນະ ແຕ່ບໍ່ໄດ້ດັບທຸກມື້ ແບບເປັນບາງມື້. ເພິ່ນກຳລັງສ້ອມແປງຢູ່ເນາະ. ຊ່ວງນີ້ເປັນຊ່ວງສາຍຟືນສາຍໄຟຕົກຫຼາຍເດ້ ຝົນຍາມຝົນເນາະ. ນີ້ແຫຼະເປັນນ້ອງມັນ ຜູ້ອ້າຍຜູ້ທີ່ວ່າຕິດຖ້ຳຫັ້ນເນາະ. ນ້ອງສາວລາວ. ໄປນັ່ງຫັ້ນກ່ອນ. ບ້ານເມືອງເພິ່ນກໍລຽບງ່າຍເນາະ ພີ່ນ້ອງເອີຍ. ບໍ່ໄດ້ແບບວ່າບຶນໆເນາະ ລຽບໆງ່າຍໆ ພີ່ນ້ອງ. ວຸ່ນວາຍ. ບໍ່ຄ່ອຍວຸ່ນວາຍປານໃດເນາະ. ຄືແຖວໃນເມືອງເດ້ເນາະ. ແຖວໃນເມືອງເຮົານີ້ ບໍ່ໃຫ້ເວົ້າ. ໄປຕະຫຼາດກໍແມ່ນຕ້ອງເຂົ້າພຸ້ນເນາະ ເມືອງພຸ້ນ. ໄປລ່ອງແຈ້ງ. ລາວກໍກຳລັງທ້ອງ ພີ່ນ້ອງເອີຍ ໃສ່ເຂັມຂັດຖົງຢູ່. ບໍ່ໄດ້ໄປຜູກແຂນອັນຢູ່ເຮືອນນ້ອງພອນເພິ່ນບໍ່? ຢູ່ນີ້ກໍຜູກຄືກັນ. ເຈົ້າກໍຜູກຄືກັນບໍ່ນີ້? ແມ່ນ. ອໍ ເອົ້າ ແລ້ວລະບໍ່? ແລ້ວແລ້ວ. ຜູກມື້ດຽວກັນເລີຍ? ແມ່ນ. ຜູກ ເພິ່ນເອີ້ນວ່າເຍົາບໍ່ ຫຼືເອີ້ນຂວັນບໍ່? ເອີ້ນຂວັນ. ເອີ້ນຂວັນ ຍ້ອນຂວັນ. ຖ້າມັນຊິແຕກຕ່າງກັນແນວໃດ? ອັນນີ້ບໍ່ຮູ້ເດ້ເຮົາ ເພາະວ່າເຮົາສາສະໜາພຸດຫັ້ນນະ. ມັນແຕກຕ່າງກັນແບບວ່າ ອັນ ຖ້າເຮົາ ອັນນີ້ແມ່ນອັນມັດແຂນເອີ້ນຂວັນຫັ້ນນະ ແລ້ວອັນມັນຊິແມ່ນແບບຢ່າງຊົງເຄື່ອງ ແບບວ່າ ຈະມີໝໍ. ໂດຍ. ແມ່ນ. ອໍ ຢ່າງຊົງເຄື່ອງໃຫ້ຜູ້ຈາກໄປຫັ້ນນະ. ຄັນບໍ່ເຮັດແນວນັ້ນເພິ່ນຊິບໍ່ຮອດ ແບບວ່າເຂົາເຈົ້າບໍ່ໄດ້ກິນຫັ້ນນະ ແບບສາສະໜາຜີ ເຂົາຖືແນວນັ້ນ. ຄືຄຳວ່າເຍົານີ້ເໝືອນບ້ານ ເຍົາສົ່ງແບບໃຫ້ເຂົາເຈົ້າໄດ້ກິນເຂົ້າກິນນ້ຳຫັ້ນນະ. ຄັນເຮັດແນວນັ້ນລະບໍ່ໄດ້ກິນ ແບບວ່າສາສະໜາຜີ ມັນເຖິງບໍ່ ຄ້າຍໆວ່າທາງຄອບຄົວນີ້ຍອມຮັບແລ້ວວ່າຈັ່ງໃດກໍບໍ່ລອດແລ້ວຊິບໍ່ ເຖິງເອົາມາເຍົາແບບປະມານນີ້ບໍ່ ຫຼືວ່າແນວໃດ? ຢາກບໍ່ຢາກກໍບໍ່ໄດ້ແລ້ວເນາະ ແບບອັນຊິວ່າຍອມຮັບກໍຍອມຮັບຍາກຢູ່ ເພາະວ່າຫຍັງ ບາງທີບາງໝໍເພິ່ນກໍເວົ້າວ່າຍັງ ຄັນບາງໝໍເພິ່ນກໍວ່າບໍ່ມີຫັ້ນນະ ແລ້ວເຮົາກໍເຮັດແບບທຸກວິທີທາງທີ່ເພິ່ນເວົ້າມາຫັ້ນນະ ແນວໃດທີ່ວ່າເພິ່ນເວົ້າມາ ແລ້ວເຮົາກໍເຮັດເບິດຫັ້ນນະ. ຖ້າເປັນບ້ານເຮົານີ້ແມ່ນເອົາພະມາສວດເນາະ ຄືສາສະໜາພຸດຊິແມ່ນເອົາຍາຄູມາສວດ ພາເຂົ້າພານ້ຳບໍ່? ໂດຍ ຊິຄ້າຍໆກັນ ອັນດຽວ ກໍຊິສະໄຕດຽວກັນເນາະ ແຕ່ວ່ານີ້ ທີ່ນາລະແມ່ນເຍົາ ກໍເຫັນແຕ່ ກໍຄ້າຍໆກັນເນາະ ອັນທາງເຂດເຊໂປນ ກໍໜ້າຊິຄ້າຍໆກັນຢູ່ຕິເນາະ ພາສາເພິ່ນເອີ້ນພາສາລາວເທິງນີ້ຄ້າຍໆກັນບໍ່? ອັນກ່ຽວກັບຜີນີ້ເພິ່ນເຮັດຄ້າຍໆກັນເນາະບໍ່? ຄຳວ່ານັບຖືຜີນີ້ ຄືກັນ ຄືກັນ. ມາ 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 ແກ້ວມາ. ອໍ ຢູ່ນີ້ກໍຜູກແຂນຄືກັນເນາະ. ແມ່ນ ຜູກແຂນ ຜ້າຜູກແຂນໃຊ່ ມັນຄືບໍ່ຄ່ອຍມີປານໃດ. ອັນເຂົາເຈົ້າເຮັດອັນໜ່ວຍດຽວ. ອໍ ມີແຕ່ຄອບຄົວເຮົາເລັກນ້ອຍ. ແມ່ນ ເຮັດແຕ່ອັນຢູ່ຄອບຄົວ. ໂດຍປົກກະຕິນ້ອງກໍຈ່ອຍແບບຊີ້ບໍ່ ຫຼືວ່າຊິມາໂຊມລົງຊ່ວງນີ້? ບໍ່ ບໍ່ຈ່ອຍ ອັນນີ້ມາລຸກແດ່ລະ ເຮົາຄຶດຫຼາຍແດ່. ກໍຢາກໃຫ້ນ້ອງເພິ່ນດູແລເຈົ້າຂອງນຳແດ່ເນາະ ກິນນົມກິນຫຍັງນຳແດ່ຫັ້ນແຫຼະ ເພາະວ່າເດັກນ້ອຍຜູ້ຢູ່ທ້ອງກໍແລ້ວຈະບໍ່ແຂງແຮງພີ່ນ້ອງ. ຢ່າຄິດຫຼາຍເນາະ. ເປັນຫ່ວງຜູ້ຢູ່ໃນທ້ອງວ່າຊັ້ນຊະ ຫ່ວງລູກຫ່ວງຕົວເອງນັ້ນແຫຼະ. ແລ້ວນ້ອງຄິດວ່ານ້ອງຊິເມືອມື້ໃດ? ແລ້ວວຽກແລ້ວງານຢູ່ນີ້ແຫຼະຈຶ່ງຊິເມືອ. ຄິດວ່າຊິແລ້ວມື້ໃດເອື້ອຍ? ປະມານອີກ 4-5 ມື້ນີ້ແຫຼະ. ອີກ 4-5 ມື້ແມ່ນນ້ອງເມືອບໍ່ນີ້? ອໍ ຢູ່ອີກ 4-5 ມື້ ເຂົາເຈົ້າເຮັດວຽກຢູ່ນີ້ແລ້ວ ເຮົາກໍຄະລຳ 2-3 ມື້ແລ້ວຈຶ່ງຊິໄດ້ເມືອ. ແລະຊິມີການກັບມາອີກບໍ່ ຫຼືວ່າກັບມາ? ຖ້າລູກໃຫຍ່ແລ້ວ ຄັນກະຊິພາລູກເມືອຢາມອີກ. ອີ່ຕົນພໍ່ກັບແມ່ເດ. ຄືນ້ອງເພິ່ນບັດມີລູກຢູ່ພຸ້ນອີກເນາະ ພຸ້ນລະ ຖ້າລູກເຕົ້າໃຫຍ່ພຸ້ນລະ ຈັ່ງຊິມາ ພາມາຢ້ຽມມາຢາມເນາະ. ແມ່ນ. ເນາະ ສະພາບຈິດໃຈຕອນນີ້ກໍຖືວ່າຍ່ຳແຍ່ນະພີ່ນ້ອງເອີຍເນາະ. ບໍ່ແມ່ນຊິເອົາມາເຍົາມື້ດຽວກັນບໍ່ກັບ ບໍ່ ບໍ່ໄດ້ເຮັດມື້ດຽວ ເຮັດຄົນລະມື້. ນ້ອງນີ້ມື້ໃດເກາະ? ອັນມື້ອື່ນມື້ຮືກໍຊິເຮັດແລ້ວ. ມື້ອື່ນມື້ຮືນີ້ແມ່ນເຍົາແລ້ວເນາະ. ແລ້ວຈາກເຍົານີ້ແມ່ນນ້ອງຊິເມືອຫຼວງພະບາງບໍ່ ຫຼືວ່າແນວໃດ? ແລ້ວເຍົາແລ້ວ ອັນເຮັດວຽກຢູ່ນີ້ແຫຼະ ຈຶ່ງຊິເມືອຫຼວງພະບາງ. ອັນທີ່ວ່າເຍົາແລ້ວນີ້ບໍ່? ແມ່ນ. ແລ້ວກໍແມ່ນເມືອເນາະ. ໂດຍ ເຮັດເຍົາ ເຮັດອັນນັ້ນແລ້ວ ເຮົາກໍຄະລຳຢູ່ 2-3 ມື້ຕື່ມແລ້ວ ເຮົາ ຄະລຳຄືຫຍັງຄະລຳ? ຄະລຳອັນຫົວນະເດ. ແມ່ນເຮົາຄະລຳຫັ້ນແຫຼະ ໝາຍຄວາມວ່າເຮົາໄດ້ຢູ່ໃນເຮືອນ ແບບບໍ່ໃຫ້ແບບອອກໄປໃສ. ອໍ ແບບບໍ່ໃຫ້ເດີນທາງ ບໍ່ໃຫ້ໄປໃສ. ເພາະວ່າຕ້ອງຂໍໂທດເດີພີ່ນ້ອງ ບໍ່ຍາວ ບາງ ເຮົາໃຊ້ຄຳສັບບໍ່ຄືກັນເນາະ ບາງອັນເຮົາກໍເລີຍແບບຖາມຢ້ຳອີກ ແຕ່ບໍ່ເຂົ້າໃຈ. ຄະລຳກໍຄືບໍ່ໃຫ້ອອກໄປໃສເນາະ ກັກໂຕຢູ່ເຮືອນ ກັກໂຕຢູ່ບ້ານ. ກັກໂຕຢູ່ບ້ານ ບໍ່ໃຫ້ອອກເດີນທາງ. ໂດຍ ປະມານຈັກມື້? ປະມານ 2-3 ມື້. ປະມານ 2-3 ມື້. ຢູ່ອຸ່ນເຮືອນອຸ່ນຊານກ່ອນເນາະພີ່ນ້ອງເອີຍ. ແລ້ວຈັກມື້ແລ້ວຈະມານີ້? ໃກ້ຮອດເດືອນແລ້ວ ມານີ້ ຊິມານີ້ເນາະ. ແມ່ນ. ລາວມາວັນທີ 24 ບໍ່ຄັບ? ແມ່ນ ມາວັນທີ 24. 3-4 ມື້ເນາະ. ມື້ອື່ນວັນທີ 20 ພໍດີເປັນເດືອນໜຶ່ງ. ພໍດີຮອດເດືອນມື້ອື່ນເລີຍ ວັນທີ 20. ມັນເດືອນ 11 ແລ້ວບໍ່? 20. ເດືອນກໍໄດ້ກໍວັນທີ 31 ເອີ. ເອົາ ພີ່ນ້ອງເອີຍ ກໍຄື ຫຼັງຈາກທີ່ນ້ອງເພິ່ນແລ້ວວຽກແລ້ວຫຍັງແລ້ວ ກໍແມ່ນເມືອເນາະ ເມືອບ້ານເກີດເມືອງນອນນ້ອງເພິ່ນພຸ້ນແຫຼະ. ກໍມີແຕ່ວ່າຖ້າມີພໍ່ແມ່ພີ່ນ້ອງຢາກສົ່ງຄ່າລົດນ້ອງເພິ່ນເມືອເນາະ ກໍຍິນດີແຫຼະພີ່ນ້ອງເອີຍເນາະ ກໍຕິດຕໍ່ສອບຖາມໄດ້ເນາະ. ແລະ ຄືເຫັນນ້ອງໂພສລົງໄປ ມັນກໍ ປ້າ ຕ້ອງມີຂ່າວປອມອີກເນາະ. ແມ່ນ ມີຂ່າວປອມຫຼາຍ. ມີຂ່າວປອມແບບວ່າ ເພິ່ນເອີ້ນວ່າເຫັນ ສວຍໂອກາດເນາະ ສວຍໂອກາດລາຍໄດ້ ແບບວ່າມີຄົນແບບວ່າໂພສ ອັນນ່າ ໂພສລົງໄປແບບວ່າ ສອງຄົນຜູ້ຢູ່ໃນຖ້ຳນີ້ແບບວ່າເສຍຊີວິດແລ້ວ ແລ້ວກະໃຜຢາກກິນຖ່ານກະສົ່ງມາ QR ນີ້ ປະມານນີ້. ໂອ້ ເນາະ ງ່າຍໆ ຄືມິດສາຊີບ ມິດສາຊີບ ຫັ້ນນະ ເພິ່ນເອົາໄປຕົວະຄົນຊັ້ນຊີ້ຫັ້ນນະ. ສວຍໂອກາດເນາະ ສວຍໂອກາດ ສວຍໂອກາດ ມີທຸກຮູບ ເປັນໂອກາດ. ແມ່ນ ມີທຸກຮູບແບບນະ ເຫັນນ້ອງເພິ່ນໂພສລົງດອກເນາະ. ແມ່ນ. ວ່າແຫຼະ ມັນອອນລາຍເນາະ ມັນເຮັດໄດ້ເບິດທຸກຢ່າງ. ເທົ່າໃດຄ່າລົດນ້ອງເມືອ? ກໍບໍ່ຮູ້ຄືກັນ ຕອນມາໄດ້ເອົາລົດຈັກມາ. ຮະ? ຕອນມານີ້ເອົາລົດຈັກມາ ອ້າຍມານຳ. ເອົາລົດຈັກມາແບບໃດນະ? ນ້ອງຂີ່ລົດຈັກມາເອງ? ບໍ່ ມີອ້າຍມານຳ. ແລ້ວຕອນນີ້ອັນອ້າຍມາ ອ້າຍລົງຫຼວງພະບາງແລ້ວ. ມາກັບອ້າຍບໍ່? ແມ່ນ. ຂີ່ລົດຈັກມາແຕ່ຫຼວງພະບາງພຸ້ນ? ໂດຍ. ອ້າຍລາວຊ້ອນລາວມາເດ້. ປ້າ ບັດເມືອນະ ລາວເມືອປະລາວ ລາວຊິຂີ່ລົດເມເມືອບັດນີ້. ບັດລາວກັບ ລາວມີວຽກ ລາວຄາວຽກຫຼາຍ. ຂີ່ລົດຈັກມາແຕ່ຫຼວງພະບາງພຸ້ນ? ແມ່ນ. ຂີ່ອັນທາງໃດ? ທາງທີ່ອ້າຍມານີ້ບໍ່? ໄປອັນທາງຫ້ວຍໝໍ. ທາງທ່າເຮືອ. ເຂົ້າອັນທາງວັງວຽງ ວັງວຽງຫັ້ນບໍ່? ແມ່ນ. ມັນບໍ່ໄດ້ໄກບໍ່ນ້ອງ ຫຼືວ່າແນວໃດ? ກໍໄກຄືກັນ. ປະມານຈັກຫຼັກ ຈາກມາແຕ່ພຸ້ນແຕ່ພີ້? ກໍ ປະມານບໍ່ໄດ້ ມັນກໍໄກເຕີບ. ມື້ໜຶ່ງນີ້ຮອດບໍ່? ຊຸມເຈົ້າເດີນທາງມາຈັກມື້? ເຮົາລຸກອັນຢູ່ບ້ານນ້ອງ ຢູ່ບ້ານພະເກັງຫັ້ນ ຕອນ 3 ໂມງກາງຄືນ ຮອດຢູ່ພີ້ ປະມານ 4 ໂມງ. ປະມານ 4 ໂມງນັ້ນ. 4 ໂມງປາຍ. ເຈົ້າອອກມາແຕ່ບ້ານຈັກໂມງເກາະ? 3 ໂມງກາງຄືນ. 3 ໂມງຕອນເຊົ້າ. ແມ່ນ. ແລ້ວມາຮອດພີ້? ມາຮອດພີ້ 4 ໂມງ. 4 ໂມງຕອນແລງຫຼືຕອນ ຕອນແລງ. ຕອນແລງ. 4 ໂມງປາຍ ສອງພີ່ນ້ອງຮອດ. ເກືອບ ໂອ້ 12 ຊົ່ວໂມງ. ທາງອ້ວຍເດ້ ເຮົາຄ່ອຍໄປຄ່ອຍມາ. ພີ່ນ້ອງເອີຍ ກໍຄືນ້ອງເພິ່ນຂີ່ລົດຈັກມາເນາະ ຫຼືວ່ານັ່ງລົດຈັກມາເນາະ ລົດຈັກເບັບບໍ່? ລົດຈັກເອື້ອຍໄປ. ບໍ່ມາ. ກໍເລີຍບໍ່ຮູ້ວ່າຄ່າລົດຄ່າລາງນີ້ເທົ່າໃດເນາະ. ມາແຕ່ຫຼວງພະບາງພຸ້ນພີ່ນ້ອງເອີຍເນາະ ຢູ່ໃນຕົວເມືອງນີ້ບໍ່ ຫຼືວ່າເຈົ້ານອກເມືອງ? ບໍ່ໄດ້ຢູ່ຕົວເມືອງ ກໍຢູ່ບ້ານນອກນີ້ແຫຼະ. ອັນອ້າຍຢູ່ຫຼວງພະບາງ ແລ້ວລາວຂຶ້ນມາຫານ້ອງຢູ່ບ້ານຫັ້ນ ລາວພານ້ອງມາຢູ່ນີ້. ພີ່ນ້ອງມາສົ່ງ ວ່າງ່າຍໆເນາະ ໃຫ້ລາວເມືອກ່ອນ ພີ່ນ້ອງເອີຍ ຂີ່ລົດມາເອງເນາະ. ກໍມີແຕ່ແນວນັ້ນແຫຼະພີ່ນ້ອງເອີຍ ທາງບ່າວຍາວເອງກໍພຸ້ນແຫຼະ ຈັ່ງວ່າກັນເນາະ ຖ້າຄ່າລົດຄ່າລາງນ້ອງເພິ່ນທາງເມືອກໍ ມື້ໃດຊິເມືອກໍສັ່ງບອກຊຸມອ້າຍແດ່ເດີ ເພາະວ່າຊຸມອ້າຍກໍອາດຈະໄດ້ຢູ່ ອາດຊິຢູ່ຫຼາຍມື້ຢູ່ເນາະ. ມື້ໃດຊິກັບເນາະ ພໍໄດ້ຊ່ອຍຄ່າລົງຄ່າລົດ ພໍໄດ້ຊື້ຢູ່ຊື້ກິນເມືອນຳທາງຫັ້ນແຫຼະ. ກໍບໍ່ຫຼາຍດອກ ສ່ຳກຳລັງເຮົາ ບາງເທື່ອ FC ເພິ່ນເຫັນ ບາງເທື່ອເພິ່ນຢາກຊ່ອຍກໍມີ. ແມ່ນ ເທື່ອມີຜູ້ໃຫຍ່ເພິ່ນຊ່ອຍຄ່າລົດຄ່າລາງເມືອກໍມີເນາະພີ່ນ້ອງ. ກໍບໍ່ຍາກດອກ ເພາະວ່າເຟສບຸກນ້ອງເພິ່ນ ບ່າວຍາວກໍມີພີ່ນ້ອງເນາະ. ຖ້າສົມມຸດນ້ອງເພິ່ນເມືອພຸ້ນອີ່ຫຼີກໍໂທເອົາກໍໄດ້ ໂອນໃຫ້ເນາະ. ແມ່ນ ໂທວິດີໂອຄໍ ແລ້ວໂອນເອົາ ຕຳເອົາກໍໄດ້ພີ່ນ້ອງເນາະ. ຖ້າມີຜູ້ໃຫຍ່ເພິ່ນຢາກຊ່ອຍ ຖ້າວ່າບໍ່ທ່ວງບໍ່ທັນຫັ້ນນະ ກໍບໍ່ຍາກເນາະ. ເພາະວ່າສະໄໝນີ້ກໍຖືວ່າສະດວກສະບາຍຢູ່ແລ້ວພີ່ນ້ອງ. ພາກັນກິນເຂົ້າແລ້ວບໍ່ນີ້ນະ? ກິນແລ້ວຕອນເຊົ້າ ຍັງຕອນສວຍຍັງບໍ່ໄດ້ກິນ. ໂອ້ ກິນເຂົ້າກັບຫຍັງ? ກິນເຂົ້າກັບຊີ້ນໄກ່. ກິນເຂົ້າກັບຊີ້ນໄກ່. ຢູ່ພີ້ກິນເຂົ້າເພິ່ນວ່າຈັ່ງໃດ? ກິນເຂົ້າເບີມາ. ເຈົ້າກໍເບີມາຄືກັນບໍ່? ອັນດຽວກັນບໍ່? ເວົ້າງ່າຍ ຢູ່ອັນບ້ານນີ້ ເປັນຊົນເຜົ່າຂະມຸເບິດບໍ່? ແມ່ນ. ພີ່ ນ້ອງເອີຍ. ຢູ່ທາງພຸ້ນກໍລູກຖ່າຍໄວ້ເນາະ ກຳລັງ ແມ່ນລູກເຈົ້າລະວ່າທີ່ໃນໂທລະສັບ? ແມ່ນ ແມ່ນລູກນ້ອງນີ້ແຫຼະ. ກຳລັງເປັນຕາແພງພີ່ນ້ອງ ລູກເຕົ້າ. ຕອນນີ້ຍັງເຄື່ອນໂຕໄປສະບາຍຢູ່ຈັກໜ້ອຍນີ້ແຫຼະພີ່ນ້ອງ. ໃຜຊິຫາຢູ່ຫາກິນໃຫ້ບາດ? ຢູ່ນຳພໍ່ແມ່ຫາກິນ ກະຫາຄອບຄົວນີ້ແຫຼະ. ກະບະເນາະພີ່ນ້ອງ. ນຶກວ່າເພິ່ນໄປນຳກັນເນາະ ທີ່ວ່າເຈັດຄົນນະ ກໍເນາະ ແລ້ວວ່າໄປໃຜໄປມັນ. ຊຸມເຈົ້າຮູ້ຢູ່ບໍ່ວ່າເພິ່ນໄປໃຜໄປມັນ ຕອນທີ່ບໍ່ທັນພໍ້ນະ? ກໍຄິດວ່າຊິພໍ້ນຳກັນໝົດທຸກຄົນເນາະ ຕອນເຈົ້າເນາະ. ແມ່ນ ກະຄິດວ່າແບບນັ້ນ ວ່າເຂົາຊິຢູ່ນຳກັນນັ້ນແຫຼະ ແຕ່ບໍ່ຮູ້ວ່າເຂົາຊິແຍກກັນ. ດິນດອນຕອນຫຍ້າຢູ່ບ້ານເຈົ້າກໍພໍມີຢູ່ບໍ່? ເຮືອນຊານກໍ ເຂົ້ານ້ຳຈຳປາກໍກຸ້ມກິນຢູ່ບໍ່ເຈົ້າ? ບາງປີກໍກຸ້ມ ບາງປີກໍບໍ່ກຸ້ມ. ແລ້ວແຕ່ປີ ໄດ້ໜ້ອຍໄດ້ຫຼາຍເນາະ. ມີແຕ່ບາງປີ. ບາງປີເຂົ້າກໍງາມ ບາງປີເຂົ້າກໍບໍ່ງາມ. ໄດ້ຈັກສອບ? ບາງປີກະ 30 ປາຍ 40 20 ປາຍ 10 ປາຍ. ເຂົ້າໄຮ່ນັ້ນເນາະ. ແມ່ນ ເຂົ້າໄຮ່. ເອົາອີ່ຫຍັງ ເອົາກະຕ່າໃສ່ບ່າ ແລ້ວກໍຂຶ້ນໄປຮູດເອົາແລ້ວຫວາ ແມ່ນບໍ່? ແມ່ນບໍ່? ບໍ່. ບໍ່ແມ່ນບໍ່? ບໍ່ແມ່ນ. ອໍ ສະແດງວ່າໄຮ່ທຳມະດາເນາະ. ແມ່ນ. ຢ້ານວ່າຄືຂຶ້ນຕາມພູເຂົາ. ແມ່ນ ໃຫ້ຂຶ້ນພູຂຶ້ນຫ້ວຍຫັ້ນແຫຼະ. ລົງຫ້ວຍຂຶ້ນພູນີ້. ບໍ່ມີນາ. ຢູ່ພຸ້ນມີແຕ່ເຮັດໄຮ່ເຮັດສວນ. ສະແດງວ່າໃຊ້ພາສາດຽວກັນບໍ່ເຈົ້າ? ແມ່ນ. ກັບນ້ອງເພິ່ນກໍອັນດຽວກັນເນາະ ກັບນ້ອງຄຳບັງ. ພາສາດຽວ. ພາສາດຽວກັນ ພີ່ນ້ອງເອີຍ. ຂຶ້ນມາ ເຮືອນຢູ່ກັນຈັກຄົນ? ລູກ ອັນຜູ້ຢູ່ຫັ້ນພຸ້ນ ອັນມີສີ່ຄົນ ແຕ່ເຂົາເຈົ້າກໍສ້າງຄອບຄົວໝົດແລ້ວ. ອັນເອົາຜ້າມາດູ ອ້າຍຊິຜູກແຂນໃຫ້. ດຽວມີຜ້າບໍ່? ຊິຜູກແຂນໃຫ້. ເພິ່ນກະຜູກແຂນຄືກັນ ພີ່ນ້ອງເນາະ. ເຮັດຄືກັນ ເຮັດຄືກັນ ແຕ່ວ່າເຮັດແບບຄອບຄົວເຈົ້າຂອງເນາະ ເຮັດແບບລຽບງ່າຍ. ແບບຄົນກໍເມືອເບິດແລ້ວບໍ່ ຫຼືວ່າແນວໃດ? ເພາະ ຫຶ? ເພາະວ່າຢູ່ນີ້ມັນມີເຮືອນຂວັນຢູ່ຫັ້ນເດ້ ເຮືອນເຂົາເຈົ້າເຮັດສູ່ຂວັນຢູ່ຫັ້ນເດ້. ມີສາມງານບໍ່ຢູ່ບ້ານຕອນນີ້? ອັນນີ້ເປັນງານອັນສອງຄົນຫັ້ນ ແລ້ວຢູ່ຫັ້ນເຂົາເຈົ້າເຮັດໝັ້ນແຂນຫຼານເຂົາ. ໂອ້ ຜູກແຂນແຕ່ງງານນີ້ບໍ່? ບໍ່ ຜູກແຂນແບບອັນຫຼານ. ອັນຄົນນ້ອຍອອກມາຊີ້ບໍ່? ກໍເລີຍ ຄົນກໍເລີຍຫຼອມແຫຼມແດ່ເນາະ. ໂດຍ. ງານສາມງານພຸ້ນເດ້ ຊິຢູ່ບ້ານມື້ນີ້ເນາະ. ເຈົ້າ ມັນກໍແບບງຽບໆຢູ່ແລ້ວເນາະ ບໍ່ມີຜົວຢູ່ນຳເນາະ ມັນກໍຈັ່ງວ້າເວຢູ່ແຫຼະ ພີ່ນ້ອງເອີຍເນາະ. ເຄີຍຈາກກັນດົນຢູ່ບໍ່? ຊຸມເຈົ້າເຄີຍຈາກກັນຢູ່ບໍ່ລະເກົ່າ? ແຕ່ເພິ່ນບໍ່ໄດ້ມາແຕ່ກີ້ກະ ອາດຊິຈາກກັນເທື່ອແລກຊ້ຳຈັກບໍ່? ແມ່ນ. ແຍກກັນຢູ່ ແຍກກັນຢູ່ເທື່ອແລກນຳເນາະ. ແມ່ນ. ລາວມາພີ້ກໍໄດ້ 3 ເດືອນ 3 ເດືອນປາຍ. ຜູ້ຜົວບໍ່? ພໍດີ 3 ເດືອນປາຍ. ອັນຜົວບໍ່? ແມ່ນ. ມາກ່ອນ ມາກ່ອນແມ່ພໍດີ ກໍເລີຍໄປພໍດີ. ຊ່ວງລາວຕັ້ງທ້ອງອ່ອນໆນະບໍ່? ຜົວມານະບໍ່? ຜົວມາຢູ່ນີ້ແລ້ວ ຕອນຜົວມາຢູ່ນີ້ ອັນນ້ອງທ້ອງໄດ້ປະມານ 1 ເດືອນຫາ 2 ເດືອນ. ເອົ້າ ຕອນນີ້ເຈົ້າ 3 ເດືອນບໍ່ແມ່ນບໍ່? ບໍ່ແມ່ນ ນ້ຳທິບໜຶ່ງໄປຈັກເນາະ. ຍັງບໍ່ຮອດເດືອນຕອນນັ້ນ ຊິແມ່ນປະມານໃກ້ຊິຮອດເດືອນຫັ້ນແຫຼະ. ສອງສາມທິດປະມານນັ້ນເນາະ. ເພາະວ່າລາວເຮັດວຽກໄດ້ 2 ເດືອນປາຍ 2 ເດືອນປາຍ ລາວໄປເຂົ້ານີ້ກໍຮອດເດືອນແລ້ວຕິ ກໍພໍດີ 3 ເດືອນປາຍ. ແຕ່ກີ້ນັ້ນລາວມາເຮັດວຽກຫຍັງນະ ກ່ອນບໍ່ໄດ້ໄປຮ່ອນຄຳນະ? ໄປເຮັດວຽກນຳຈີນຢູ່ບ້ານເທິງນີ້ແຫຼະ. ຂອງເຂົາ ວຽກກຳມະກອນນີ້ແຫຼະ. ແຕ່ລາວຍັງເຮັດຢູ່ບໍ່ຕອນນັ້ນນະ? ຊ່ວງນີ້ຝົນຕົກ ລາວກໍບໍ່ເຮັດນະ ຊ່ວງນີ້ເຂົາພັກເຂົາເດ້. ຄ້າຍໆໄປຫາລາຍໄດ້ເສີມນະເນາະ ໂຕຮ່ອນທອງນີ້ເນາະ. ຄືງານຫຼັກລາວນີ້ແມ່ນໄປເຮັດວຽກນຳຈີນບໍ່? ອໍ ແລະຊ່ວງຈີນເພິ່ນພັກເພິ່ນຫຍັງ ກໍເລີຍເຂົ້າໄປຫາຢູ່ໃນຖ້ຳເນາະ ພີ່ນ້ອງເນາະ. ໂອ້ຍ ດຽວບ່າວຍາຜູກແຂນໃຫ້ນ້ອງເພິ່ນກ່ອນ ພີ່ນ້ອງເນາະ. ທາງນ້ອງປິນ ພີ່ນ້ອງເອີຍ ກໍມາຖາມ ມາຢ້ຽມມາຢາມນ້ອງເພິ່ນອີກຮອບໜຶ່ງ ກໍອີກສອງສາມມື້ກໍແມ່ນເພິ່ນຊິມາເຍົາເນາະ ຕາມປະເພນີຮີດຄອງສາສະໜາຜີ ພີ່ນ້ອງເນາະ ຕາມປະເພນີອັນຮີດຄອງທາງເພິ່ນນັບຖືຫັ້ນແຫຼະ ພີ່ນ້ອງເອີຍ. ກໍຄືຖ້າແມ່ນບ້ານເມືອງເຮົາທາງບ່າວຍາວນີ້ກໍແມ່ນເອົາຍາຄູເນາະ ເອົາຍາຄູ ເອົາພະມາສວດ ພາເຂົ້າພານ້ຳໃຫ້ຜູ້ທີ່ຢູ່ໃນຖ້ຳແຫຼະ ພີ່ນ້ອງເອີຍ ເວົ້າງ່າຍໆເນາະ. ກະບໍ່ແມ່ນຊິຄ້າຍໆກັນບໍ່ກັບບ້ານບໍ່ແກ້ວບໍ່? ອັນ ຄືດຽວ ກ່ຽວກັບຜີນີ້ແມ່ນບໍ່? ໂດຍ. ເຍົາຄືກັນບໍ່? ບໍ່ໄດ້ເຍົາ. ທາງເຈົ້າບໍ່ໄດ້ເຍົາ ບໍ່ໄດ້ມີເຍົາບໍ່? ບໍ່. ເພາະວ່າບໍ່ແກ້ວລາວກະເປັນຊົນເຜົ່າກະຕູທາງລາວໃຕ້ ຊິຜີຄືກັນ ນັບຖືຜີຄືກັນຫັ້ນນະ ທາງບໍ່ແກ້ວກະບໍ່ຮູ້ວ່າຊິຄ້າຍໆດຽວກັນບໍ່ ບໍ່ແກ້ວ. ບໍ່ຮູ້ເລີຍ ເຮົາບໍ່ໄດ້ເຫັນວ່າເພິ່ນເຮັດຈັ່ງໃດ. ລາວກໍບໍ່ຄ່ອຍຈັກປານໃດ. ແມ່ນ. ລາວກໍຫ່າງບ້ານມາດົນເຕີບເນາະ. ບໍ່ ລາວຍັງບໍ່ໄດ້ເຫັນທາງນີ້ ຍັງບໍ່ໄດ້ເຫັນທາງນີ້ ເຫັນແຕ່ທາງບ້ານເຈົ້າຂອງ. ແຕ່ວ່າກໍບໍ່ສູ້ເຫັນວ່າຮີດທາງເຮົາເຂົາເຮັດແບບໃດ ເພາະວ່າຂ້ອຍບໍ່ສູ້ຮູ້. ໄປແຕ່ນ້ອຍ. ແຕ່ຂ້ອຍເຫັນນັ້ນວ່າ ທາງລາວເທິງເຮັດນະ ຄືຄ້າຍດຽວກັນນະ ຄ້າຍດຽວກັນ ຢູ່ຕອນລາວເທິງນະ ຄ້າຍໆດຽວກັນ. ມັນຈະມີໄມ້ອີ່ຫຍັງເພິ່ນເຮັດຖິ້ມເປາະລົງໄປຄືກັນບໍ່? ມີໄມ້ຫຍັງເພິ່ນເນາະ. ເປັນຈັ່ງໃດ ຂັບລົດມາແຕ່ຫຼວງພະບາງພຸ້ນໃດ໋ ບໍ່ແກ້ວ. ຂີ່ ນັ່ງລົດຈັກ. ນັ່ງລົດຈັກມາ ມີຄົນມາສົ່ງ ພີ່ນ້ອງມາສົ່ງ. ມາວ່າ 10 ປາຍຊົ່ວໂມງກໍ ຫ້ວຍ 200-300 ຫຼັກພຸ້ນ. ແຕ່ວ່າລົດຈັກເດ້ ລົດຈັກ. ນັ້ນແຫຼະ ບໍ່ຕ່ຳໄດ້ສອງ. ມັນໄວກວ່າບໍ່ ຫຼືວ່ານ້ອງຄືເລືອກຂີ່ລົດຈັກມາ ຫຼືວ່າແນວໃດ? ມັນໄວກວ່າອັນນັ່ງລົດໂດຍສານ. ໄວກວ່າອີກບໍ່? ແມ່ນ. ຄ້າຍໆວ່າເຈົ້າເອົາແບບບໍ່ໄດ້ຈອດດ້ວຍເນາະ. ແມ່ນ. ມີແຕ່ອັນພັກກິນເຂົ້າຫັ້ນແຫຼະ. ໄດ້ນອນບໍ່? ມາແລ້ວພາກັນນອນບ້ານພັກກັນຫຍັງບໍ່? ບໍ່. ເອົ້າ ຍິງຍາວເລີຍ. ແມ່ນ ມີແຕ່ອັນເມື່ອຍແລ້ວກໍພັກກິນເຂົ້າຫັ້ນແຫຼະ. ແລ້ວເຮົາກໍຂີ່ໄປເລື້ອຍໆ ຈົນອີຮອດທ່າເຮືອແລ້ວຈຶ່ງພັກຢູ່ຫັ້ນ ຮອດທ່າເຮືອ 12 ໂມງ. ຮອດອັນທາງນີ້ແລ້ວ ມັນຊ້າແດ່ທາງອວຍ ອ້າຍກໍບໍ່ເຄີຍໄປຈັກເທື່ອ ລາວຫາກໍມາຄັ້ງທຳອິດນີ້ແຫຼະ ລາວກໍບໍ່ໄວ ຄ່ອຍໄປ. ໂດຍ ໂດຍ. ຄືວ່າຈັ່ງໃດພີ່ນ້ອງເນາະ ເພິ່ນກໍເຮັດເຕັມທີ່ແລ້ວເນາະ ເຮົາກໍ ຄືຊຸມເຮົາຍັງເດັກແຫຼະພີ່ນ້ອງເອີຍ ມີແຕ່ເປັນກຳລັງໃຈໃຫ້ນ້ອງເພິ່ນແຫຼະ ບໍ່ມີ ແຮງບໍ່ມີແບບວ່າປະສົບການໃນການມຸດຖ້ຳມຸດຫຍັງແຫຼະພີ່ນ້ອງເອີຍເນາະ ທາງໃນຖ້ຳແຮງແບບຈັກຊິເປັນຈັ່ງໃດເນາະ ນ້ຳມັນເຕັມເພິ່ນວ່າ ຄືຊ່ວງແລ້ງກໍມີຕະຫຼອດບໍ່? ໃນນ້ຳໃນຖ້ຳ? ບໍ່ ເຂົາວ່າບໍ່ມີ ບໍ່ມີນ້ຳ ຊ່ວງອັນເຂົາເຈົ້າເລີ່ມເຂົ້າແມ່ນເດືອນ 4 ເດືອນ 5 ເນາະ ມັນບໍ່ມີນ້ຳ ເຂົາເຈົ້າຍັງໄດ້ເອົາອັນກະຕຸກຫັ້ນນະ ໄປຮ່ອນເອົາຢູ່ໃນ. ແມ່ນ ເຂົ້າໄປຮອດໃນມັນເປັນໂພງ ເຂົາເຈົ້າເອົາກະຕຸກຫັ້ນໄປຕັກນ້ຳ ແລ້ວເຢັນໃສ່ ເພາະມັນເປັນໂລ່ງໆຫັ້ນນະ ຄືແບບຄຸກມັນ ເຢັນໃສ່ອັນນັ້ນ ແລ້ວກະຮ່ອນຢູ່ແນວນັ້ນເອົາ ມັນບໍ່ມີ. ເອົາກະຕຸກນ້ຳໄປ ຄືສົມມຸດນີ້ກະຕຸກນ້ຳ ແລ້ວກະເຢັນລົງ ນອນຄຸມ ແລ້ວກໍຮ້ອນ ຮ້ອນຢູ່ໃນຫັ້ນ. ຄືວ່າງ່າຍໜ້າແລ້ງນີ້ບໍ່ໄດ້ມີ ພີ່ນ້ອງ ບໍ່ໄດ້ມີນ້ຳເນາະ. ມາ ໄດ້ຜູກແຂນໃຫ້ກ່ອນເນາະ ມີແຕ່ຜູກແຂນເອີ້ນຂວັນນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ກະບໍ່ຮູ້ວ່າທາງນີ້ເພິ່ນໃຊ້ເງິນຄືກັນໄດ້ບໍ່ ໄດ້ຢູ່ບໍ່? ໃສ່ກໍໄດ້ ກໍໃສ່ ເພາະວ່າບາງໝ່ອງຢູ່ເຊໂປນເພິ່ນບໍ່ໃຫ້ໃຊ້ເງິນໃຊ້ຄຳເນາະ. ເດີ ເດີ ໃຫ້ກວດນີ້ ໃຫ້ກວດນີ້ ດີກວດເຂົ້າ ດີກວດເຂົ້າເດີນ້ອງເນາະ. ຂວັນເຈົ້າມາຢູ່ເຮືອນຢູ່ຊານ ນຳລູກນຳເຕົ້ານະເນາະ ບໍ່ໃຫ້ໄປຢູ່ໃນຖ້ຳ ຢູ່ໃນຜົວແລ້ວເນາະ ໃຫ້ມາຢູ່ເຮືອນຢູ່ຊານ. ກ່ອນທີ່ມັນໄປກໍຂໍໃຫ້ກັບມາເດີນ້ອງເດີເນາະ ໃຫ້ເຂັ້ມແຂງ ໃຫ້ເປັນເສົາຫຼັກຂອງລູກຂອງເຕົ້າໄດ້ບັດນີ້ເດີ ໃຫ້ຢູ່ດີມີແຮງ ຄອບຄົວຂອງເຈົ້າຫັ້ນແຫຼະ. ຜູ້ທີ່ເພິ່ນໄປກະ ຂອບໃຈ ຜູ້ທີ່ເພິ່ນໄປກະຂໍໃຫ້ເພິ່ນກັບມາຫັ້ນແຫຼະ ພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດ ເວົ້າເລື່ອງຄວາມຫວັງຂອງນ້ອງເພິ່ນນີ້ ຕອນນີ້ນ້ອງເພິ່ນກະແທບຈະບໍ່ມີແລ້ວ ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ຄົ້ນຫາເລີຍເນາະ ເຮົາບໍ່ໄດ້ຄົ້ນຫາຄືແຕ່ກີ້ ແຕ່ຄວາມຫວັງມັນບໍ່ມີແລ້ວ ພີ່ນ້ອງເອີຍ. ມີແຕ່ພວກເຄື່ອງໄມ້ເຄື່ອງມືທີ່ໜ່ວຍກູ້ໄພເພິ່ນກະຢູ່ໃນບໍ່ ຄືຢູ່ນອກ? ຢູ່ໃນເລີຍເນາະ. ດຽວຜູກແຂນໃຫ້ເພິ່ນກ່ອນ. ເມື່ອຍເນາະ ພີ່ນ້ອງເອີຍ. ຄືວ່າແຫຼະ ບໍ່ມີໃຜຢາກໃຫ້ມັນເກີດດອກ ມັນເກີດຂຶ້ນແລ້ວເນາະ. ແຕ່ພໍໃຈຢູ່ພີ່ນ້ອງເອີຍເນາະ ເພາະວ່າຕາມທີ່ທາງພໍ່ນ້ອງພອນເວົ້າກະ ບ້ານເມືອງກະສາມັກຄີກັນດີເນາະ ສາມັກຄີກັນດີ ຊ່ອຍກັນດີວ່າຊະ. ຕອນນີ້ໃນຖ້ຳ ທີ່ປາກຖ້ຳນີ້ກະເພິ່ນບໍ່ໃຫ້ຂຶ້ນໄປແລ້ວເນາະ ເພິ່ນກະຫ່ວງຄວາມປອດໄພຫັ້ນແຫຼະພີ່ນ້ອງເນາະ. ຜູກແຂນເນາະ ໃຫ້ຄົນນີ້ ໃຫ້ຄົນນີ້ ດີກວ່າເກົ່າ ດີກວ່າເກົ່າເດີ. ແຕ່ນີ້ຕໍ່ໄປກະຂໍໃຫ້ເຈົ້າຢູ່ດີມີແຮງ ຫາເຈີແຕ່ສິ່ງດີໆເຂົ້າມາໃນຊີວິດເດີ. ອັນໃດທີ່ບໍ່ດີກະໃຫ້ປະໃຫ້ຖິ້ມໄປ ໃຫ້ເປັນເສົາຫຼັກຂອງລູກຫັ້ນແຫຼະ ດີມີແຮງ. ຂອບໃຈ. ປະມານອີກ 2-3 ມື້ ນ້ອງເພິ່ນຈະມີພິທີຕາມປະເພນີຮີດຄອງເພິ່ນອີກ ແລ້ວກະ ບ້ານເມືອງເນາະ ຕາມຮີດຕາມຄອງປະເພນີ ຫຼືວ່າຮີດຄອງເພິ່ນນັບຖືມາ ແລ້ວກະແລ້ວປຽກ ນ້ອງກໍແມ່ນເມືອ ພີ່ນ້ອງເອີຍເນາະ. ກະມີແຕ່ວ່າຍາວຊິເວົ້າສ່ຳນີ້ແຫຼະພີ່ນ້ອງ ປະມານນີ້ແຫຼະ. ກະຄັນມີ ເວົ້າກັນຕົງໆນີ້ແຫຼະ ຖ້າມີພໍ່ແມ່ພີ່ນ້ອງຢາກ FC ເນາະ ຢາກເຮັດຢາກຊ່ອຍນ້ອງ ຄ່າລົດຄ່າລາງເມືອ ຫຼືວ່າເງິນຄຳພໍໄດ້ເມືອ ລ້ຽງລູກ ລ້ຽງລູກລ້ຽງເຕົ້າຢູ່ບ້ານຢູ່ເມືອງ ກະຍິນດີພີ່ນ້ອງເອີຍ. ຄືເພິ່ນວ່າ ເພິ່ນເວົ້າມື້ຄືນ ນ້ອງຄຳໄຊຖາມ ເພິ່ນວ່າຢາກໄດ້ອຸປະກອນແບບວ່າເຄື່ອງຫັ້ນນະ ພີ່ນ້ອງເນາະ ໄວ້ເມືອຄອດລູກ ວ່າຊັ້ນຊະ ສິ່ງທີ່ເພິ່ນຢາກໄດ້ເນາະ. ແມ່ນ ບັດເກີດລູກເກີດຫຍັງຫັ້ນນະ ພີ່ນ້ອງເອີຍ ເພິ່ນຢາກ ຖ້າວ່າມີເງິນເພິ່ນຊິເກັບໄວ້ຊື້ໂຕນັ້ນເນາະ. ໂດຍ ຄືວ່າຖ້າຫາກວ່າມີແບບນັ້ນກະເອົາມາມອບໃຫ້ກະດີເນາະ. ໂດຍ ເປັນຜ້າອອກຜ້າອ້ອມ ພີ່ນ້ອງເອີຍ. ການເກີດລູກວ່າຊັ້ນຊະ ເພາະວ່າມັນ 3 ເດືອນ ຄາວດຽວໄດ້ກັນເກີດນີ້ກະເນາະ. ບໍ່ໄດ້ເຫິງນະ ແປັບດຽວ ນີ້ກໍແມ່ນ ບໍ່ເຫິງ. ອີກຢ່າງບາດນີ້ ບໍ່ມີຄົນຫາເງິນຫາຄຳໃຫ້ບາດນີ້ເນາະ ມັນກະຊິລຳບາກແດ່ພີ່ນ້ອງເອີຍ. ໂຊລາວເກີດລູກເພິ່ນແຮງກະເຕັກແລ້ວເນາະ ຈັກຊິແນວໃດ. ຫຼັກໆນ້ອງເພິ່ນຕອນນີ້ກໍແມ່ນເລື່ອງລູກຜູ້ໃນທ້ອງ ແລ້ວກໍຜູ້ຢູ່ນັ້ນເນາະ. ແມ່ນ. ທີ່ວ່າເຈົ້າຈຳເປັນຕອນນີ້ກໍແມ່ນຫຍັງ? ນອກຈາກອັນນັ້ນ ກໍຄືວ່າມື້ຄືນນີ້ແຫຼະ ຢາກໄດ້ອັນເຄື່ອງອຸປະກອນອັນຕອນຄອດລູກ. ເຄື່ອງອຸປະກອນກໍມັນຄືຫຍັງນ້ອງ? ມີແຕ່ເສື້ອຜ້າໜ້າແພ ເຄື່ອງນັ້ນແຫຼະເນາະ. ແມ່ນ. ຜ້າອ້ອມເນາະ. ຜ້າອ້ອມ. ເຂົາຊ່ວຍຫຍັງກໍເອົາອັນນັ້ນ ເຮົາກໍບໍ່ໄດ້. ຄືນ້ອງເພິ່ນບໍ່ໄດ້ຕິ ຊ່ອຍຫຍັງກະເອົາເນາະ ໃຫ້ຫຍັງກະໄດ້ ພີ່ນ້ອງ ບໍ່ໄດ້ຂໍ. ເຈົ້າອອກເຮືອນອອກຊານແລ້ວບໍ່? ຍັງ ຍັງຢູ່ນຳພໍ່ນຳແມ່ຢູ່ເນາະ. ປະມານນັ້ນແຫຼະ ພີ່ນ້ອງເອີຍເນາະ ຢາກເຮັດຢາກຊ່ອຍນ້ອງເພິ່ນກະ ຫຼືວ່າຢາກເຫັນມີຄລິບມີຫຍັງ ບໍ່ຍາວມາມອບໃຫ້ກະ ນ້ອງເພິ່ນມີເວລາເນາະ ຕາມທີ່ນ້ອງເພິ່ນວ່າມີເວລາຢູ່ນີ້ ຊິປະມານອາທິດໜຶ່ງນະນີ້ເນາະ ຢູ່ລາວໆອາທິດໜຶ່ງແມ່ນເມືອນະນີ້ບໍ່? ປະມານອາທິດໜຶ່ງນີ້ແຫຼະ ປະມານອີກອາທິດນ້ອງເພິ່ນຈະແມ່ນກັບເມືອ. ຄັນພີ່ນ້ອງຢາກເຮັດຢາກຊ່ອຍນ້ອງເພິ່ນເທົ່າໃດກໍບໍ່ວ່າກັນ ພີ່ນ້ອງເອີຍເນາະ ຄ່າລົດຄ່າລາງເມືອ ຫຼືວ່າຄ່າຢູ່ຄ່າກິນ ບັດເພິ່ນເມືອພຸ້ນແຫຼະ ຈະຢາກເຮັດຢາກຊ່ອຍນ້ອງເພິ່ນ ຕິດຕໍ່ສອບຖາມໄດ້ ຫຼືວ່າຢາກຜ່ານທາງນ້ອງຕົນເອງກໍໄດ້ຄືກັນ ພີ່ນ້ອງ ບໍ່ມີບັນຫາເນາະ. ໂອນໃຫ້ເພິ່ນໂດຍຕົງເລີຍກໍໄດ້ ແມ່ນເນາະ ຢາກໂອນໃຫ້ເພິ່ນໂດຍຕົງເລີຍກໍໄດ້ເນາະ. ທາງເຟສບຸກເພິ່ນກໍຊື່ນ້ອງປິນ ພີ່ນ້ອງເອີຍ ດຽວບໍ່ຍາວຂຶ້ນໃຫ້ກໍໄດ້ເນາະ. ຢາກຕິດຕໍ່ສອບຖາມນ້ອງເພິ່ນເອງ ຫຼືວ່າມາເຮືອນຊານ ຍັງບໍ່ແນ່ໃຈກໍໂທຖາມນ້ອງເພິ່ນດ້ວຍຕົນເອງກໍໄດ້ ພີ່ນ້ອງເອີຍເນາະ. ມີແຕ່ປະມານນັ້ນແຫຼະ ທາງອ້າຍກໍຈະໄດ້ຂຶ້ນໄປຫາທາງນ້ອງພອນກ່ອນເດີ. ໂດຍ ກະຊິວົນວຽນຢູ່ແຖວນີ້ແຫຼະ ພີ່ນ້ອງ ກໍຍັງບໍ່ໄດ້ເມືອງ່າຍດອກ ກໍຍັງ ກໍຕັ້ງໃຈວ່າມາເບິ່ງຊຸມເຈົ້ານີ້ແຫຼະ ມາລອບນີ້ກໍ ຈຸດປະສົງກໍຄືມາຫາສອງຄອບຄົວນີ້ແຫຼະ ພີ່ນ້ອງເອີຍ ບໍ່ໄດ້ວ່າຊິໄປທາງອື່ນດອກ. ແຕ່ວ່ານ້ອງເພິ່ນກໍຊິເມືອ ປະມານອີກອາທິດໜຶ່ງ. ນີ້ແຫຼະ ກໍສູ້ໆເດີນ້ອງເດີ. ຂອບໃຈຫຼາຍໆ ໂດຍ ສູ້ໆແຫຼະເນາະ. ຄື ກໍຟັງເບິ່ງແຫຼະພີ່ນ້ອງ ບໍ່ແນ່ເດ້ ບາງເທື່ອຂາກັບເມືອບໍ່ຕຽງອ້ວນ ຮອດດອນກວ່າວ່າກໍເຮືອນເຈົ້າທັບກໍມີເດ້ເນາະ. ບໍ່ມີຫຍັງເດ້. ເຈົ້າມາແຕ່ທາງໃດ? ເພິ່ນທ່າ ເຂົາເອີ້ນວ່າທ່າບົກບໍ? ເຂົ້າເສັ້ນທ່າບົກບໍ? ຊຸມມາເສັ້ນທ່າບົກ ຊຸມເຮົານະຢູ່ສະຫວັນນະເຂດ. ເຄີຍໄປຢູ່ບໍ່? ບໍ່ ບໍ່ເຄີຍໄປ. ເຈົ້າເຄີຍໄປບໍ່? ເອື້ອຍເດ້? ບໍ່ເຄີຍ. ບາງເທື່ອຂາກັບບໍ່ຕຽງເພິ່ນຢາກໄປສົ່ງກໍມີເນາະ. ເອົາໄດ້ ບາງເທື່ອເພິ່ນກຽມມາທາງພຸ້ນ ເວົ້າບໍ່ໄດ້ ບໍ່ມີຫຍັງແນ່ນອນເນາະ. ຖ້າເບິ່ງກ່ອນພີ່ນ້ອງເອີຍ ຖ້າເບິ່ງນຳກັນ ເຮົາກໍຍັງເວົ້າບໍ່ໄດ້ ເບິ່ງຕົວຈິງພີ່ນ້ອງເອີຍເນາະ. ມາແຕ່ເຊໂນ ສະຫວັນນະເຂດ ຍັງບໍ່ ເຈົ້າກໍບໍ່ເຄີຍເມືອເນາະ. ຍັງບໍ່ເຄີຍເມືອ. ຢູ່ຊຽງຂວາງນີ້ກໍຢູ່ຊຽງຂວາງ ແລ້ວກໍລຸກມານີ້ ກໍຢູ່ນີ້ເລີຍ. ບໍ່ໄດ້ເຄີຍໄປໄກເລີຍ. ບໍ່ໄດ້ຢູ່ຊຽງຂວາງ. ເຈົ້ານະຢູ່ຊຽງຂວາງບໍ່? ຄົນບ້ານຊຽງຂວາງບໍ່? ປົກກະຕິນີ້ຕ້ອງມາຢູ່ບ້ານຜົວເນາະ ແຕ່ວ່າເຈົ້ານະບໍ່ໄດ້ມາເນາະ. ຢູ່ພຸ້ນ ເພາະວ່າຢູ່ບ້ານບໍ່ມີຄົນລ້ຽງພໍ່ແມ່ແດ່ ບໍ່ຢູ່ ບໍ່ມີໃຜຢູ່ນຳພໍ່ນຳແມ່. ໄປຊະເລີຍ ໃຫ້ອ້າຍເພິ່ນຄຸຍນຳຕໍ່ເດີ. ອົດເອົາຫັ້ນແຫຼະເນາະ. ຢູ່ດີມີແຮງພີ່ນ້ອງເອີຍ ເບິດຄູ່ສູ່ທຸກຄົນ. ຂອບໃຈເດີເດີເນາະ ສູ້ໆຫັ້ນແຫຼະ ທັງຄອບຄົວ. ໂດຍໆ.